ຂ້າພະເຈົ້າອີກຄັ້ງເນາະ ອາກົງໃນຊ່ອງອາກົງ Channel ນີ້ເນາະ. ມື້ນີ້ເຮົາຈະມາຕໍ່ຈາກການສະໝັກ A4 Bitcoin ເນາະ ເພື່ອເກັບອັນນ່າ ແລກປ່ຽນອັນ Bitcoin ເປັນເງິນກີບແມ່ນຫຍັງຫັ້ນເນາະ. ແຕ່ວ່າມື້ນີ້ແມ່ນຂັ້ນຕອນທີ 3 ເຮົາຈະຕໍ່ຈາກຂັ້ນຕອນທີ່ເຮົາຢືນຢັນຕົວຕົນແລ້ວເນາະ. ບັດນີ້ເຮົາຈະມາພ່ວງບັນຊີທະນາຄານເນາະ ເຂົ້າກັບອັນນ່າ account ຂອງເຮົາ ຫຼືວ່າບັນຊີຂອງເຮົາຫັ້ນເນາະ. ສຳລັບການສະໝັກແມ່ນຫຍັງຫັ້ນເນາະ ທ່ານສາມາດກັບໄປເບິ່ງອັນນ່າ ຄລິບທີ 1 ເນາະ ຂອງຂ້າພະເຈົ້າເນາະ ລອງເບິ່ງເນາະ ດຽວໃຫ້ເຮັດໄວ້ເນາະ ແລ້ວກະຢືນຢັນຕົວຕົນເປັນຄລິບທີ 2 ເນາະ. ສ່ວນລິງສະໝັກ ຂ້າພະເຈົ້າຈະແປະໄວ້ທາງກ້ອງວິດີໂອນີ້ເນາະ ກໍຄືຄລິບພວກນີ້ເນາະ ສົມມຸດແລ້ວ ອາກົງເນາະ ລອງເຂົ້າໄປເບິ່ງຢູ່ນີ້ເນາະ ສອນຂ້າພະເຈົ້ານີ້ເນາະ ເຂົ້າໄປເບິ່ງຄລິບນີ້ນີ້ເນາະ ຄລິບທີ 1 ນີ້ ຕອນທີ 1 ເຫັນບໍ່ ການສະໝັກ ກັບຕອນທີ 2 ເນາະ ຕອນທີ 2 ແມ່ນການຢືນຢັນຕົວຕົນນີ້ເນາະ ນີ້ ອັນນີ້ແມ່ນຄລິບທີ 1 ເນາະ. ແຕ່ມື້ນີ້ເຮົາຄລິບທີ 3 ແມ່ນຫຼັງຈາກຢືນຢັນຕົວຕົນແລ້ວ ເຮົາຈະມາພ່ວງບັນຊີທະນາຄານເຂົ້າໄປເນາະ ເພື່ອຈະຝາກເງິນເຂົ້າໄປຊື້ Bitcoin ແລກປ່ຽນ Bitcoin ຫຼືວ່າໂອນ Bitcoin ເຂົ້າໃສ່ບັນຊີເຮົາຫັ້ນເນາະ. ແຕ່ກະສຳລັບຜູ້ທີ່ເຂົ້າມາໃໝ່ໆເນາະ ກໍຢ່າລືມກົດອັນນີ້ເນາະ ກົດ Subscribe ເນາະ ປຸ່ມສີແດງນີ້ເນາະ ກົດ Subscribe ນີ້ເນາະ ແລ້ວກະກົດກະດິ່ງແຈ້ງເຕືອນນີ້ເນາະ ເມື່ອເວລາຂ້າພະເຈົ້າອັບໂຫຼດວິດີໂອກໍຈະໄດ້ຮັບຮູ້ເນາະ ກໍຈະໄດ້ຕິດຕາມໄປນຳກັນເນາະ. ວ່າແລ້ວເຮົາກໍມາລັອກອິນກັນເລີຍເນາະ. ຂ້າພະເຈົ້າຈະລັອກອິນໃສ່ຕົວນີ້ເນາະ. ແລ້ວມັນກໍຈະເປັນໜ້າໃນນີ້ເນາະ. ຖ້າຜູ້ໃດຢາກໃສ່ພາສາລາວກໍໃສ່ຕົວນີ້ເນາະ ນີ້ເນາະ. ຄືໃສ່ທຸງຊາດລາວນີ້ກໍຈະເປັນພາສາລາວນີ້ ຈະໂຫຼດເປັນພາສາລາວມາໃຫ້ເຮົາເນາະ. ຖ້າວ່າຜູ້ໃດໃຊ້ພາສາອັງກິດກໍໃສ່ໄປເນາະ. ແລ້ວທີນີ້ກໍຄືເຮົາຈະເຂົ້າມານີ້ເນາະ ວິທີການພ່ວງບັນຊີເຂົ້າໄປເນາະ. ແຕ່ມື້ນີ້ຈະຂໍໃຫ້ມາເບິ່ງວ່າເຮົາຊິພ່ວງໄດ້ນີ້ ເຮົາຕ້ອງມີການຢືນຢັນຕົວຕົນກ່ອນເນາະ ກໍຄືຜ່ານຂໍ້ 2 ຜ່ານຕອນທີ 2 ຫັ້ນມາກ່ອນເນາະ. ກໍຄືຕົວນີ້ເນາະ ພວກນີ້ຕ້ອງແມ່ນຜ່ານເນາະ ຢືນຢັນອີເມວນີ້ຄັ້ງທຳອິດຢູ່ແລ້ວເນາະ. ແລ້ວກໍຢືນຢັນອັນນີ້ແມ່ນບັດປະຈຳຕົວ ຫຼືວ່າຂ້າພະເຈົ້າໃຊ້ແມ່ນພາສປອດເນາະ. ຫຼາຍຄົນກໍຖາມມາວ່າ ບັດປະຈຳຕົວໄດ້ບໍ່ ໃບຂັບຂີ່ໄດ້ບໍ່ເນາະ. ມັນກໍໄດ້ເນາະ ມັນຈະບອກຢູ່ແລ້ວວ່າໄດ້ ແຕ່ວ່າຂ້າພະເຈົ້າກໍບໍ່ໄດ້ລອງເນາະ ພາສປອດເນາະ ຕອນເຮົາເລືອກອັນນັ້ນເນາະ. ນີ້ຜ່ານໝົດແລ້ວເນາະ ເຮົາກໍສາມາດທີ່ຈະພ່ວງບັນຊີທະນາຄານໄດ້ເລີຍເນາະ. ບັນຊີທະນາຄານເຮົາກໍເຂົ້າມານີ້ເນາະ ມານີ້ເນາະ ແລ້ວກໍມີລາຍລະອຽດທະນາຄານນີ້ເນາະ ໃສ່ເຂົ້າໄປເນາະ. ມາແລ້ວເຮົາກໍມີເນາະ ມາປຸ່ມນີ້ເນາະ ປຸ່ມສີຂຽວນີ້ເນາະ ເພີ່ມລາຍລະອຽດທະນາຄານນີ້ເນາະ. ໃສ່ຊື່ທະນາຄານເນາະ ປາບເຂົ້າໄປນີ້ເນາະ ອັນນີ້ທະນາຄານ BCEL ເນາະ ເພິ່ນຂຽນເຕັມເປັນພາສາຝຣັ່ງແນວນີ້ເນາະ. ແລ້ວກະໃສ່ເລກບັນຊີເນາະ ແລ້ວກະຊື່ເນາະ ແລ້ວກະກົດອັບເດດບັນຊີນີ້ເນາະ ອັບເດດລາຍລະອຽດນີ້ ປຸ່ມນີ້ນີ້ເນາະ. ກໍລຽບຮ້ອຍເນາະ ເຫັນບໍ່ ມັນຈະເຂົ້າມາແລ້ວນະ ເລກບັນຊີເຮົາຢູ່ນີ້ເນາະ. ມັນກໍບອກວ່າສຳເລັດເນາະ ອັນນີ້ເນາະ ສຳເລັດທັນທີເລີຍເນາະ. ອັນນີ້ກໍມີແຕ່ວ່າຂັ້ນຕອນຕໍ່ໄປເຮົາກໍໂອນເງິນເຂົ້າມາເນາະ. ອັນນັ້ນກໍຕິດຕາມບັນຫາວິດີໂອຖັດໄປເນາະ. ວິດີໂອນີ້ກໍສຳເລັດລຽບຮ້ອຍເນາະ. ກໍຂໍຂອບໃຈເນາະ ສຳລັບຜູ້ທີ່ກົດໄລ ກົດແຊ ແລ້ວກໍກົດ Subscribe ແລ້ວກໍກົດແຈ້ງເຕືອນອັນນີ້ເນາະ. ຂໍຂອບໃຈ.